ຂໍຮຽນທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ ທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນຄະນະປະທານ, ບັນດາທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ບັນດາທ່ານການນຳນະຄອນຫຼວງວຽງຈັນທີ່ນັບຖື ແລະ ຮັກແພງ, ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ບັນດາທ່ານສະມາຊິກສະພາປະຊາຊົນນະຄອນຫຼວງວຽງຈັນທີ່ນັບຖື ແລະ ຮັກແພງ, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໄດ້ດຳເນີນມາເປັນເວລາ 5 ວັນ, ເຊິ່ງເລີ່ມແຕ່ວັນທີ 15 ຫາວັນທີ 19 ທັນວາ 2025 ມາຮອດມື້ນີ້ ກອງປະຊຸມພວກເຮົາໄດ້ບັນລຸສຳເລັດຕາມລະດັບຄາດໝາຍທີ່ວາງໄວ້. ກອງປະຊຸມໄດ້ຕີລາຄາສູງຕໍ່ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງສະມາຊິກສະພາແຫ່ງຊາດຊຸດທີ 9 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ທີ່ໄດ້ພ້ອມກັນທຸ່ມເທເຫື່ອແຮງ ແລະ ສະຕິປັນຍາ ແລະ ເສີມຂະຫຍາຍສິດປະຊາທິປະໄຕໃນການຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນຂອງນະຄອນຫຼວງວຽງຈັນ ຕາມພາລະບົດບາດຂອງສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍທີ່ວາງອອກ. ໂດຍສະເພາະ ສະພາປະຊາຊົນນະຄອນຫຼວງວຽງຈັນໄດ້ກຳນົດເອົານິຕິກຳຈຳນວນເຈັດສະບັບ ເພື່ອເປັນບ່ອນອີງໃຫ້ແກ່ອົງການປົກຄອງໃນການຈັດຕັ້ງປະຕິບັດ ແລະ ພ້ອມດຽວກັນນັ້ນ ເພື່ອເປັນບ່ອນອີງໃຫ້ແກ່ອົງການຈັດຕັ້ງທີ່ກ່ຽວຂ້ອງ ເປັນບ່ອນອີງໃນການຈັດຕັ້ງປະຕິບັດ ແນໃສ່ເຮັດໃຫ້ນະຄອນຫຼວງວຽງຈັນມີການພັດທະນາຢ່າງຕໍ່ເນື່ອງ, ສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນ ໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງດັ່ງນີ້. ໜຶ່ງ, ໄດ້ຮັບຮອງເອົາບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2021 ຫາ 2025 ແລະ ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດສອງວາລະແຫ່ງຊາດວ່າດ້ວຍການແກ້ໄຂຢາເສບຕິດ ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ສອງ, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດການເຄື່ອນໄຫວ 5 ປີ ແລະ ບົດລາຍງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດສອບປະຈຳພາກກາງ 1 ແລະ ບົດລາຍງານຂອງອົງການກວດກາປະຈຳນະຄອນຫຼວງວຽງຈັນ. ສາມ, ໄດ້ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ ຂອງອົງການ ແລະ ທິດທາງແຜນການ 2026 ຂອງອົງການໄອຍະການພາກກາງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ແລະ ສານປະຊາຊົນນະຄອນຫຼວງວຽງຈັນ. ສີ່, ໄດ້ຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ແລະ ທິດທາງແຜນການປະຈຳປີຂອງສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ, ພວກເຮົາຍັງໄດ້ຮັບຮອງເອົາຮ່າງຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງລະບົບບຳບັດນ້ຳເປື້ອນໃນນະຄອນຫຼວງວຽງຈັນ ແລະ ພວກເຮົາໄດ້ຮັບຮອງເອົາການຊີ້ແຈງບັນຫາສຳຄັນຂອງນະຄອນຫຼວງວຽງຈັນ ຕາມການຊັກຖາມ ແລະ ການເຈາະຈີ້ມຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ. ນອກຈາກທີ່ກ່າວມາຂ້າງເທິງນັ້ນ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ໃນການຊັກຖາມຕໍ່ບັນຫາທີ່ສຳຄັນຂອງນະຄອນຫຼວງວຽງຈັນ ແລະ ພວກເຮົາກໍຍັງໄດ້ຮັບຟັງການຊີ້ແຈງຈາກພາກສ່ວນຕ່າງໆ ຈຳນວນເຈັດທ່ານ. ໂດຍຜ່ານການຊີ້ແຈງດັ່ງກ່າວນັ້ນ ເຫັນໄດ້ວ່າຜ່ານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມານັ້ນ ກະເຫັນວ່າມີການຕອບບັນຫາຂອງການຊັກຖາມຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຢ່າງຈະແຈ້ງ ແລະ ພວກເຮົາມີຄວາມເປັນເອກະພາບສູງຕໍ່ການລາຍງານ ແລະ ຄຳຊີ້ແຈງດັ່ງກ່າວນັ້ນ. ບັນດາທ່ານທີ່ນັບຖື ແລະ ຮັກແພງ, ຕະຫຼອດໃນໄລຍະທີ່ 5 ປີຜ່ານມາ, ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນ ກໍຄືສະພາບພາຍໃນຂອງພວກເຮົາໄດ້ມີການຫຍຸ້ງຍາກສັບສົນ, ໂດຍສະເພາະບັນຫາທາງດ້ານເສດຖະກິດ, ບັນຫາເງິນເຟີ້ ແລະ ບັນຫາທີ່ຫຍຸ້ງຍາກຕ່າງໆ. ເຖິງແນວນັ້ນກໍຕາມ, ນະຄອນຫຼວງວຽງຈັນຂອງພວກເຮົາຍັງສາມາດຍາດໄດ້ຜົນງານອັນພົ້ນເດັ່ນ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດຂອງນະຄອນຫຼວງວຽງຈັນຂອງພວກເຮົາໃນໄລຍະ 5 ປີຜ່ານມາ ໄດ້ມີຜົນສຳເລັດຢ່າງສະຫງ່າງາມ. ເປັນຕົ້ນໃນການຈັດຕັ້ງປະຕິບັດ 5 ປີຜ່ານມານັ້ນ ເຮັດໃຫ້ເສດຖະກິດສັງຄົມຂອງນະຄອນຫຼວງວຽງຈັນຂອງພວກເຮົາມີການຂະຫຍາຍຕົວຢ່າງຕໍ່ເນື່ອງ ທີ່ມີຄວາມຄືບໜ້າຂຶ້ນເປັນກ້າວໆ. ໃນອີກບໍ່ພໍເທົ່າໃດໃນຂ້າງໜ້ານີ້, ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ຂອງພວກເຮົາກໍຖືວ່າຈະຮອດວາລະສຸດທ້າຍແລ້ວ. ພ້ອມດຽວກັນນັ້ນ, ຜ່ານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ໃນນາມຕາງໜ້າໃຫ້ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຂໍສະແດງຄວາມຂອບໃຈຕໍ່ການຮ່ວມມືຂອງອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ເຮັດໃຫ້ການເຄື່ອນໄຫວຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ເຄື່ອນໄຫວເຮັດໜ້າທີ່ມີຜົນສຳເລັດຕໍ່ໜ້າທີ່ການເມືອງທີ່ປະຊາຊົນໄດ້ມອບໝາຍໃຫ້ສະມາຊິກສະພາພວກເຮົາໄດ້ເຮັດສຳເລັດໜ້າທີ່ ແລະ ພ້ອມດຽວກັນນັ້ນກໍຖືວ່າພວກເຮົາໄດ້ເຮັດໜ້າທີ່ໃນການເຄື່ອນໄຫວ ແລະ ພ້ອມດຽວກັນນັ້ນກໍຖືວ່າໄດ້ຊຸກຍູ້ໃຫ້ແກ່ອົງການປົກຄອງໄດ້ມີການເຄື່ອນໄຫວ ເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດ ກໍຄືວຽກງານຂອງນະຄອນຫຼວງວຽງຈັນຂອງພວກເຮົາ ມີຜົນສຳເລັດເປັນກ້າວໆມາ. ນະໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນງານການເຄື່ອນໄຫວຂອງສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ມີຄວາມພະຍາຍາມເອົາໃຈໃສ່ປະຕິບັດໜ້າທີ່ໃນການເປັນຕົວແທນໃຫ້ແກ່ພໍ່ແມ່ປະຊາຊົນ ໃນໄລຍະ 5 ປີຜ່ານມາ ກໍຄືປີ 2025 ແລະ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການປົກຄອງນະຄອນຫຼວງວຽງຈັນ ແລະ ການຈັດຕັ້ງທຸກພາກສ່ວນທີ່ໃຫ້ການສະໜັບສະໜູນ ແລະ ໃຫ້ການຮ່ວມມືໃນການເຄື່ອນໄຫວຂອງສະມາຊິກສະພາປະຊາຊົນພວກເຮົາດ້ວຍດີຕະຫຼອດມາ. ນະໂອກາດນີ້, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ. ບັນດາທ່ານທີ່ນັບຖື ແລະ ຮັກແພງ, ຜ່ານການຈັດຕັ້ງປະຕິບັດໃນໄລຍະທີ່ຜ່ານມານັ້ນ, ຂ້າພະເຈົ້າຂໍຮຽກຮ້ອງ ແລະ ມີບາງຄຳສະເໜີຮຽກຮ້ອງມາຍັງບັນດາທ່ານສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ຈະໄດ້ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດຕາມສິດພາລະບົດບາດຂອງຕົນ, ໂດຍສືບຕໍ່ປະຕິບັດເຮັດໜ້າທີ່ໃນການຊຸກຍູ້ໃນການກະກຽມການດຳເນີນການເລືອກຕັ້ງສະມາຊິກສະພາປະຊາຊົນຊຸດທີ 5 ແລະ ກະກຽມຊຸກຍູ້ການເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງທີ 10 ໃນຄັ້ງຕໍ່ໄປ. ໃນປີ 2026 ນີ້, ຊຶ່ງເປັນປີທີ່ສະພາປະຊາຊົນນະຄອນຫຼວງວຽງຈັນ ແລະ ອົງການປົກຄອງນະຄອນຫຼວງວຽງຈັນ, ພວກເຮົາຈະໄດ້ສຸມໃສ່ສູ້ຊົນເຮັດໃຫ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຄັ້ງຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ຖືເປັນປາງບຸນໃຫຍ່ຂອງຊາວນະຄອນຫຼວງວຽງຈັນ ທີ່ພວກເຮົາຈະໄດ້ຊຸກຍູ້ໃຫ້ວຽກງານການເລືອກຕັ້ງປະສົບຜົນສຳເລັດຕາມລະດັບຄາດໝາຍ. ບັນດາທ່ານທີ່ນັບຖື ແລະ ຮັກແພງ, ກອງປະຊຸມຂໍສະແດງຄວາມຂອບອົກຂອບໃຈມາຍັງຄະນະປະຈຳພັກນະຄອນຫຼວງວຽງຈັນ, ໂດຍສະເພາະທ່ານເຈົ້າຄອງນະຄອນຫຼວງວຽງຈັນ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ບັນດາທ່ານການນຳນະຄອນຫຼວງວຽງຈັນ ແລະ ບັນດາທ່ານແຂກທີ່ມີກຽດ ທີ່ໄດ້ເຂົ້າຮ່ວມກອງປະຊຸມ ແລະ ຕິດຕາມກອງປະຊຸມຂອງພວກເຮົາ ດ້ວຍຄວາມເອົາໃຈໃສ່ຢ່າງສຸດກົກສຸດປາຍ. ສະແດງຄວາມຂອບອົກຂອບໃຈຕໍ່ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ເຮັດໜ້າທີ່ໃນການປະກອບຄຳຄິດຄຳເຫັນ ແລະ ເຮັດໃຫ້ກອງປະຊຸມຂອງພວກເຮົາປະສົບຜົນສຳເລັດຢ່າງຈົບງາມ. ຂໍສະແດງຄວາມຂອບອົກຂອບໃຈຕໍ່ກອງເລຂາກອງປະຊຸມ ແລະ ຄະນະກະກຽມກອງປະຊຸມ ທີ່ໄດ້ມີຄວາມພະຍາຍາມເອົາໃຈໃສ່ເຮັດສຳເລັດໜ້າທີ່ທີ່ການຈັດຕັ້ງໄດ້ມອບໝາຍໃຫ້. ຂໍສະແດງຄວາມຂອບຄຸນບັນດາທ່ານອົງການຈັດຕັ້ງທຸກພາກສ່ວນ ທີ່ໄດ້ໃຫ້ການສະໜັບສະໜູນ, ລວມທັງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທີ່ໄດ້ເຮັດໃຫ້ກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນຂອງພວກເຮົາໃນຄັ້ງນີ້ໄດ້ຮັບຜົນສຳເລັດຢ່າງຈົບງາມ. ເພື່ອສືບຕໍ່ການຈັດຕັ້ງປະຕິບັດເນື້ອໃນຂອງກອງປະຊຸມໃນຄັ້ງນີ້, ຕາງໜ້າໃຫ້ຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ຂໍຮຽກຮ້ອງມາຍັງບັນດາທ່ານກຳມະການ ແລະ ຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ອົງການປົກຄອງນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນພາກກາງ, ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ສານປະຊາຊົນພາກກາງ, ສານປະຊາຊົນນະຄອນຫຼວງວຽງຈັນ ແລະ ບັນດາອົງການຈັດຕັ້ງທຸກພາກສ່ວນ ຈົ່ງໄດ້ພ້ອມກັນຈັດຕັ້ງປະຕິບັດຕາມມະຕິຂອງສະພາປະຊາຊົນພວກເຮົາໄດ້ຮັບຮອງເອົາໃນຄັ້ງນີ້. ໃນໂອກາດນີ້, ຂ້າພະເຈົ້າຂໍອວຍໄຊໃຫ້ພອນແດ່ບັນດາທ່ານ, ໂດຍສະເພາະຂໍອວຍໄຊໃຫ້ພອນອັນປະເສີດແດ່ທ່ານເຈົ້າຄອງນະຄອນຫຼວງວຽງຈັນ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ການນຳນະຄອນຫຼວງວຽງຈັນ ແລະ ບັນດາທ່ານແຂກທີ່ມີກຽດ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກສິ່ງຢ່າງ. ອວຍພອນແດ່ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ບັນດາທ່ານແຂກທີ່ມີກຽດ, ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ມາ ນະ ໂອກາດອັນສະຫງ່າລາສີ ແລະ ມີຄວາມເບີກບານມ່ວນຊື່ນນີ້, ຂ້າພະເຈົ້າຂໍປະກາດອັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.